同学们好 ສະບາຍດີນັກຮຽນທຸກຄົນ. ມື້ນີ້ອາຈານຈະມາສອນຄຳສັບກ່ຽວກັບສະຖານທີ່ເນາະ, ມີທັງໝົດຢູ່ 10 ຄຳສັບເນາະ. ຈະມີຄຳສັບໃດນັ້ນ ເຮົາໄປເບິ່ງກັນເລີຍ. ຕົວທີໜຶ່ງ 学校 学校 ໂຮງຮຽນນັ້ນເອງ. ໃນພາສາຈີນ ຖ້າວ່າເຮົາຊິເອີ້ນຊື່ໂຮງຮຽນ ຫຼື ສະຖານທີ່ເນາະ, ເຮົາຕ້ອງໄດ້ເອົາຊື່ຂຶ້ນກ່ອນ ແລ້ວຕາມດ້ວຍສະຖານທີ່. ຕົວຢ່າງ ໂຮງຮຽນປັນຍາ ເຮົາຈະເວົ້າວ່າ ปัญญา学校. ຄຳສັບຕົວທີສອງ 医院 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 ໂຮງໝໍ. ຄຳສັບຕົວທີສາມ 市场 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 ແປວ່າ ຕະຫຼາດ. ຄຳສັບຕົວທີສີ່ 机场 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 ແປວ່າສະໜາມບິນ. ຄຳສັບຕົວທີຫ້າ 超市 超市 ຊຸບເປີມາເກັດ. ຊຸບເປີມາເກັດຢູ່ໃສ ກໍສາມາດເວົ້າໄດ້ວ່າ 超市在哪儿 超市在哪 ຊຸບເປີມາເກັດຢູ່ໃສ. ຄຳສັບຕົວທີຫົກ 小卖部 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 ຈະເປັນຮ້ານຂາຍເຄື່ອງຍ່ອຍທົ່ວໄປເນາະ, ຮ້ານຂາຍເຄື່ອງຍ່ອຍທົ່ວໄປ ອ່ານວ່າ 小卖部. ຄຳສັບຕົວທີເຈັດ 酒店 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 ໝາຍເຖິງ ແມ່ນແລ້ວ ໂຮງແຮມນັ້ນເອງ 酒店. ຄຳສັບຕົວຕໍ່ໄປ ຕົວທີແປດ 宾馆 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 ເຮືອນພັກ 宾馆 ເຮືອນພັກ. ຄຳສັບຕົວທີຕໍ່ໄປ ອ່ານວ່າ 饭店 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 ກໍຄືຮ້ານອາຫານນັ້ນເອງ. 饭 ໝາຍເຖິງເຂົ້າ, 店 ແປວ່າຮ້ານ, ສະນັ້ນ 饭店 ແມ່ນຮ້ານອາຫານ. ຕົວນີ້ເນາະ 酒吧 酒吧 ຄຳຕົວທ້າຍອອກສຽງເບົາໆເນາະ 吧 酒吧 酒吧 ໝາຍເຖິງຮ້ານກິນດື່ມ. ແລະ ທັງໝົດນີ້ກໍຄື 10 ຄຳສັບທີ່ເປັນສະຖານທີ່ ອາຈານໄດ້ເອົາມາຝາກທຸກຄົນເນາະ. ຫວັງວ່າຊິເປັນປະໂຫຍດ ແລະ ກໍເປັນບົດຮຽນໃຫ້ຫຼາຍໆຄົນ. ສຳລັບມື້ນີ້ 再见 同学们 再见 ບາຍບາຍ.